ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຈະມາໜຽນໝາກເຂືອກິນກັບທອດປາເດີ. ໝາກເຂືອແມ່ນແມ່ປຸ້ຍເກັບມາແຕ່ສວນເດີທຸກຄົນ. ແມ່ປຸ້ຍກໍໄດ້ປີ້ງຮຽບຮ້ອຍແລ້ວເນາະທຸກຄົນ, ລວມທັງປີ້ງຜັກບົວຜັກທຽມເນາະ. ແມ່ປຸ້ຍກໍຈະມາຕຳຜັກບົວຜັກທຽມໃສ່ແປ້ງນົວລົງໜ້ອຍໜຶ່ງເນາະ. ແລ້ວຕໍ່ໄປແມ່ປຸ້ຍກໍຊິມາຕຳໝາກເຂືອທີ່ແມ່ປຸ້ຍປີ້ງແລ້ວເນາະ, ແລ້ວກໍແມ່ປຸ້ຍຈະຊອຍເປັນຕອນນ້ອຍໆປະມານນີ້ເນາະ. ແມ່ປຸ້ຍຈະຕຳໄປຕຳມາຈົນແບບມັນແຫຼກແລ້ວເນາະ, ກໍຈະໃສ່ປາແດກລົງໄປເນາະ, ແລ້ວແມ່ປຸ້ຍຈະຄົນໄປຄົນມາໃຫ້ມັນທົ່ວເດີທຸກຄົນເດີ. ແມ່ປຸ້ຍຈະຕຳປະມານນີ້ເນາະ, ບໍ່ໃຫ້ມັນແຫຼກປານໃດເນາະ. ນີ້ ສ່ຳນີ້ກໍຖືວ່າໄດ້ແລ້ວເດີທຸກຄົນເດີເນາະ. ຂັ້ນຕອນຕໍ່ໄປເນາະ, ແມ່ປຸ້ຍກໍຈະມາຈຽວຜັກທຽມໃຫ້ມັນຫອມໆເນາະທຸກຄົນ. ຫຼັງຈາກຜັກທຽມໄດ້ທີ່ແລ້ວ, ແມ່ປຸ້ຍກໍຈະເອົາແຈ່ວໝາກເຂືອທີ່ແມ່ປຸ້ຍຕຳແລ້ວລົງມາໃສ່ເນາະ. ແມ່ປຸ້ຍຈະຄົນໄປຄົນມາໃຫ້ມັນທົ່ວເດີທຸກຄົນ. ຄົນໄປຈົນມັນຫອມໆເລີຍເນາະ. ບໍ່ຮູ້ວ່າມີໃຜເຄີຍເຮັດແບບນີ້ບໍ່ເນາະ. ສ່ວນແມ່ປຸ້ຍເວລາໜຽນໝາກເຂືອຈະເຮັດແບບນີ້ຕະຫຼອດ, ຮູ້ສຶກວ່າເຮັດໃຫ້ມັນແຊບ ແລະ ມີຄວາມຫອມຫັ້ນນະທຸກຄົນ. ຫຼັງຈາກໄດ້ທີ່ແລ້ວເນາະ, ແມ່ປຸ້ຍກໍຈະເອົາຜັກຫອມປ້ອມລົງໃສ່ເນາະ, ຈະຄົນໄປຄົນມາຄືເກົ່າເນາະ ໃຫ້ມັນທົ່ວ. ແລ້ວແມ່ປຸ້ຍກໍຈະຕັກໃສ່ຈານຕຽມເສີບເດີທຸກຄົນເດີ ນີ້ເນາະ. ກໍໄດ້ພໍດີຈານໜຶ່ງເລີຍ, ໜຽນໝາກເຂືອແມ່ປຸ້ຍທຸກຄົນ. ນີ້ເປັນຕາແຊບບໍ່? ຮ້ອນໆ ອາຍຖ້ວນໆເລີຍເນາະ. ຕໍ່ໄປແມ່ປຸ້ຍກໍຈະມາກຽມທອດປາເດີ, ແມ່ປຸ້ຍຈະທອດປານິນເນາະ. ກ່ອນອື່ນນ້ຳມັນຮ້ອນແລ້ວເນາະ, ແມ່ປຸ້ຍຈະເອົາແປ້ງໂກກິລົງມາໃສ່, ຈະຄົນໄປຄົນມາໃຫ້ແປ້ງແຕກແລ້ວ ແມ່ປຸ້ຍກໍຈະເອົາປາລົງມາໃສ່ເດີທຸກຄົນ. ເຮົາເຮັດວິທີນີ້ທຸກຄົນ ຈະເຮັດໃຫ້ປາເຮົາບໍ່ຕິດໝໍ້ເດີທຸກຄົນ ແລະ ຈະເຮັດໃຫ້ປາເຮົານະກອບພ້ອມເນາະ. ແລ້ວແມ່ປຸ້ຍຈະປະໄວ້ຈົນປາເຫຼືອງເນາະ, ແມ່ປຸ້ຍກໍຈະມາພິກເນາະ, ພິກ ຫຼືວ່າປີ້ນຫັ້ນແຫຼະເນາະ, ປີ້ນປາໄປອີກທາງໜຶ່ງເນາະ ໃຫ້ມັນສຸກສະເໝີກັນເນາະ. ຫຼັງຈາກປີ້ນແລ້ວເນາະ ແມ່ປຸ້ຍກໍຊິປະໄວ້ເດີທຸກຄົນ, ປະໄວ້ຈົນແບບວ່າມັນກອບແລ້ວໄດ້ແລ້ວ ແມ່ປຸ້ຍກໍຈະຕັກຂຶ້ນເດີທຸກຄົນ. ນີ້ເຫັນບໍ່ທຸກຄົນ ງາມບໍ່? ທອດປາແມ່ປຸ້ຍນີ້ ທຸກຄົນເອົາສູດນີ້ໄປລອງເບິ່ງເດີ, ຮັບປະກັນວ່າກອບແທ້ເນາະ. ນີ້ແປ້ງແລ້ວກໍບໍ່ຕິດພ້ອມເນາະ. ຕໍ່ໄປແມ່ປຸ້ຍຈະທອດໝໍ້ທີສອງເນາະ, ເອົາລົງໄປເລີຍເນາະ, ທອດປະໄວ້ເນາະ. ຮູ້ສຶກວ່າເອົາປານິນມາທອດແບບນີ້ໄດ້ກິນເທິງກ້າງທຸກຄົນ, ກ້າງກໍຈະເປັນກອບໆເລີຍເນາະ. ນີ້ເນາະ ສຸກແລ້ວແມ່ປຸ້ຍກໍຈະຕັກຂຶ້ນເດີທຸກຄົນເດີ, ຕັກຂຶ້ນໄປກອງນ້ຳມັນເນາະ ຄືເກົ່າ. ນີ້ກະຈະກອງເອົາຜັກທຽມພ້ອມ, ເພາະວ່າຜັກທຽມແມ່ປຸ້ຍກໍຫາກໍເອົາລົງຫວ່າງຕອນເຮົາປາໃກ້ຊິສຸກຫັ້ນເນາະ. ນີ້ແລ້ວໆກໍປະມານນີ້ເນາະທຸກຄົນ. ທຸກຄົນເປັນຕາແຊບບໍ່? ນີ້ທອດປາແມ່ປຸ້ຍເນາະ ໄດ້ເຕັມຈານບັກໃຫຍ່ເລີຍເນາະ. ນີ້ ສີສັນສວຍງາມ, ລົດຊາດກະແຊບເດີ ບໍ່ໃຫ້ເວົ້າ, ລູກຊາຍຍົກໂປ້ໃຫ້ເລີຍເນາະ. ທຳອິດວ່າບໍ່ຢາກກິນ, ບັດກິນແລ້ວ ແຊບແຮງ. ເພິ່ນວ່າອັນນີ້ເປັນແຈ່ວສົ້ມທີ່ແມ່ປຸ້ຍຕຳໃຫ້ລູກຊາຍເນາະ, ເພິ່ນມັກແຈ່ວແບບນີ້ເນາະ. ບາຍບາຍທຸກຄົນ, ພົບກັນຄລິບໜ້າເດີ.